ທົ່າໃດເດ້ເນາະ? ເສັ້ນເທົ່າໃດນີ້ອ້າຍ? 3 ລ້ານ 7 3 ລ້ານ 7 ເງິນບາດ 6000 ເງິນບາດເສັ້ນເທົ່າໃດ ເງິນບາດ? 21000 ພີ່ນ້ອງເອີຍ ສີ່ເສັ້ນ. ໂອ້ມາຍກອດ ທຳໄມແພງຈັງ? ມີແຕ່ໄປຫາເງິນກ່ອນເດີ ແລ້ວຊິມາປ່ຽນເດີ. ເງິນບໍ່ມີ ເງິນບໍ່ພໍ. ພໍດີໄປທາງສະຫວັນ ແລ້ວຊື້ປີ້ງເປັດມາກິນ ໂຕລະ 110,000 ບໍ່ຕົກຮອດໂຕ 200 ຊ້ຳ ພີ່ນ້ອງ 100 ກວ່າບາດ. ໄປລົງມືອ້າຍເມກ ມາກິນນຳກັນ ພີ່ນ້ອງເອີຍ. ນີ້ ວ່າຊິບໍ່ກິນເຂົ້າໜຽວແລ້ວ ຟາດເຂົ້າໜຽວຄືເກົ່າບາດ. ອັນນີ້ລາບເປັດ ພີ່ນ້ອງ. ມາເດີພີ່ນ້ອງເດີ ຄຳໃຫຍ່ໆ. ໄດ້ກະເພາະບໍ່ເຊົາຈັກເທື່ອບໍ່? ມາເດີພີ່ນ້ອງເດີ. ຍ່ອຍ. ດີ ມື້ນີ້ກະມາແຕ່ວຽກ ເລີຍນັດກັນກິນເຂົ້າເນາະ ແວະຊື້ອັນເປັດ. ນ້ອງນິວກະເພິ່ນຕຽມອັນນີ້ຖ້າເນາະ. ດົນໆລະບໍ່ໄດ້ມາເຮືອນນ້ອງນິວກະ. ມາເດີພີ່ນ້ອງເດີເນາະ. ໄປພີ່ນ້ອງເອີຍເນາະ ພໍດີເຫັນທາງຮ້ານຂາຍຢາງພີ່ນ້ອງເອີຍ ຢາງຕິດລົດມືໜຶ່ງວ່າຊັ້ນເນາະ ພີ່ນ້ອງເນາະ. ເລີຍເຂົ້າມາຖາມເບິ່ງຢາງຕິດລົດນຳເພິ່ນກ່ອນ. ເອີຍ ຈັກຊິລາຄາເທົ່າໃດເນາະ. ເບິ່ງເດີ ຮ້ານຈີນເດ້ນີ້. ໂອ້ ເບິ່ງແຕ່ໜ້າຮ້ານຈີນ. ສະບາຍດີ. ສະບາຍດີ. ມີຢາງຂອບ 18 ຢູ່ບໍ່ອ້າຍ? ຢາງຂອບ 18 ຢາງລາຍນ້ຳ. ເອົານ້ຳກວ່ານີ້ກໍໄດ້ ນ້ຳກວ່ານີ້ກໍໄດ້. ນີ້ໆໆ 18 ໂອ້ 16. ອັນນີ້ ເຈ້ກໍມີ ອັນນີ້ 18 ເນາະ. ເອີ ອັນນີ້ມີ ໃສ່ອອກມາເບິ່ງ ກິ້ງອອກມາເລີຍ. ຢາກໄດ້ລາຍແບບນີ້ບໍ່? ແມ່ນ ລາຍນີ້ກໍໄດ້. ຂອບເທົ່າໃດ? 18. ເສັ້ນເທົ່າໃດເດ້ເນາະ? ເສັ້ນເທົ່າໃດນີ້ອ້າຍ? 3 ລ້ານ 7 3 ລ້ານ 7 ເງິນບາດ 6000 ເງິນບາດເສັ້ນເທົ່າໃດ ເງິນບາດ? ເບິ່ງ ມອດລົດກ່ອນພີ່ນ້ອງ. ແພງອີ່ຫຼີນີ້ 165 165 ເບີດຽວກັນ. ຮະ? 5,400 5,400 ບາດ. ຄັນວ່າເອົາອັນຫຼາຍເສັ້ນມັນກໍມີ. ສົມມຸດສີ່ເສັ້ນເທົ່າໃດ? 四条便宜，便宜多少钱？四条。 ເບິ່ງແທກໃສ່ກັນກ່ອນພີ່ນ້ອງ. ຫັກຢາງປີໃດນີ້? ມັນອັນນີ້ຕົວໂຊມັນ ໂອ້ ຕົວໂຊບໍ່? ຢາງຍີ່ຫໍ້ຫຍັງອັນນີ້? 叫什么这个？ 铁骑。 ຮະ? ຍີ່ຫໍ້ຫຍັງເກາະ? 铁骑。 铁骑。 AT ບໍ່ລະວະ? 铁骑 ມັນເປັນຢາງ ມັນຍີ່ຫໍ້ຈີນ. AT ຍີ່ຫໍ້ຈີນ. ນີ້ເນາະ ຍີ່ຫໍ້ມັນເນາະ. 他说2.06吗？有吗？ 没有，都是2025的。 ອັນນີ້ໂຕໂຊບໍ່? ແມ່ນ ເຂົາຂາຍຄືກັນກັບວ່າ ອັນ 现在要四条的话，我先 ລາຍແບບນີ້ມີບໍ່ເອື້ອຍ? ລາຍແບບນີ້ ຂອບ 18 ບໍ່? ຂອບ 18. 这个18有吗？ 18没有。 ມີແຕ່ຂອບເທົ່າໃດ? ອັນນີ້ ຂອບ 16 ບໍ່? 16. ມີແຕ່ແບບ ຢາກໄດ້ແບບນີ້ນະ. 现在这个越野的大花纹基本上没有了，都是重花的。 ອັນນີ້ຫຼຸດເທົ່າໃດກໍ ຫຼຸດເທົ່າໃດອັນນີ້? ຫຼຸດໄດ້ 400 ບາດ ເຫຼືອເສັ້ນລະ 5000 ເນາະ. ສີ່ເສັ້ນ 400 ໄດ້ເສັ້ນ ໄດ້ເສັ້ນລະ 100 ມັນເປັນລາຄາບໍລິສັດ. ອັນນີ້ຂອບ 16 ຄືກັນ ແຕ່ວ່າຂອບ 18 ນະ ມັນຈະມີແຕ່ລາຍແບບນີ້ກັບລາຍແບບນີ້. ໂດຍ. ອັນນີ້ເປັນລາຄາລວມ ປ່ຽນໃຫ້ນຳເລີຍ. ອໍ ລາຄາລວມເລີຍ. ພໍດີສີ່ເສັ້ນ ເສັ້ນລະ 5000 ກໍ 20000 ຕິ? 5300. 你是在录像吗？ ຮະ? 你是在干嘛？ ເຈົ້າເປັນ ຖ່າຍຄລິບ ຢູທູບເບີ ຢູທູບເບີ. ອໍ ຢູທູບເບີ. 21000. ຮະ? 21000. 21000 ພີ່ນ້ອງເອີຍ ສີ່ເສັ້ນ. ໂອ້ ມາຍກອດ ທຳໄມແພງຈັງ. ໂອ້ ນີ້ໆໆ ພີ່ນ້ອງເອີຍ ຄັກ. ມີແຕ່ໄປຫາເງິນກ່ອນເດີ ແລ້ວຊິມາປ່ຽນເດີ. ເງິນບໍ່ມີ ເງິນບໍ່ພໍ. ມັນບໍ່ມີໂຕຖືກກວ່ານີ້ບໍ່? ມັນມີແຕ່ລາຍນອກ ລາຍແບບວ່າ ເຂົາວ່າຢາກໄດ້ລາຍແບບລົດວິບາກ ລົດແບບໄປທາງຂີ້ຕົມແບບນີ້ແຫຼະເນາະ. ມີແຕ່ສ່ຳນີ້ຕິ? ມີຢູ່ລາຍອື່ນ ແຕ່ວ່າຢູ່ອີກສາຂາໜຶ່ງ. ໂອ້ ຕາແຂກພຸ້ນ. ເພາະວ່າເຮົາສົ່ງໄປໄດ້. ໂອ້ ສົ່ງໄປໄດ້ ແລ້ວເຮົາປ່ຽນໃຫ້ເລີຍ. ໂດຍໆ ຄັກອີ່ຫຼີໂຕນີ້ກະ. ໂອເຄ ມື້ໜ້າເດີ. ໂດຍ ມື້ໜ້າເຂົ້າມາໃໝ່ເຮຍ. 21000 ພີ່ນ້ອງເອີຍ. ໂອ້ຍ ແພງອີ່ຫຼີເນາະພີ່ນ້ອງເນາະ. 20000 ປາຍ ຫາເງິນ 3-4 ເດືອນກໍຍັງບໍ່ໄດ້. ຄັນໃສ່ຢາງມືສອງກໍຄືຮູ້ແຫຼະພີ່ນ້ອງ ມີແຕ່ເປັນ. ວານນີ້ກໍຮົ່ວພີ່ນ້ອງເອີຍເນາະ ແຕກ ບໍ່ແມ່ນຮົ່ວ ກໍໄດ້ຫາເກັບຢາງເກົ່າມາໃສ່ ຢາງເກົ່າຢູ່ເຮືອນມາເກັບມາໃສ່ພີ່ນ້ອງເອີຍ. ແລະ ຄະແນນວ່າຈະປ່ຽນຮອບນີ້ນະພີ່ນ້ອງເອີຍ. ໂຕນີ້ຢາກໄດ້ໂຕນີ້ ນີ້ໂຕນີ້ເລີຍພີ່ນ້ອງເອີຍ. ຈັ່ງວ່າກັນເນາະ ເພາະວ່າມັນຈຳເປັນເດ້ ຕ້ອງຫາປ່ຽນ ມັນຈຳເປັນຕ້ອງໄດ້ປ່ຽນພີ່ນ້ອງເອີຍ ເພາະວ່າເຮົາໃຊ້ຄູ່ມື້ນະ. ໄປ ໂອເຄພີ່ນ້ອງເອີຍ ຈັ່ງວ່າກັນເນາະ. ມາ ມາ ພີ່ນ້ອງເອີຍ ເລີກວຽກຄ່ຳມື້ນີ້ພີ່ນ້ອງເນາະ. ກິນເຂົ້າເດີ ກິນເຂົ້າ ກິນເຂົ້າພີ່ນ້ອງເອີຍ. ອັນນີ້ລາບເປັດ ອັນນີ້ບໍ່ໃສ່ກໍໄດ້ເດີ. ອັນນີ້ປິ່ນເປັດ ຊື້ມາແຕ່ສະຫວັນພີ່ນ້ອງເອີຍເນາະ. ນີ້ເດ້ ອັນນີ້ເລືອດແປງ ພໍ່ບ່າວນິວເຮັດພີ່ນ້ອງເອີຍ. ອັນນີ້ຜັກ ອັນເຂົ້າຂົ້ວ ຖ້າໃຜມັກໝົດໂຮຍເຂົ້າຂົ້ວກໍໂຮຍໂລດ. ມາເດີພີ່ນ້ອງເອີຍ ກິນເຂົ້ານຳກັນຢູ່ເຮືອນບ່າວນິວບ່າວເມກ ກໍເປັນຄັ້ງທີສອງທີສາມນີ້ແຫຼະພີ່ນ້ອງເອີຍ. ຫຼາຍເຕີບຢູ່. ໃສ່ມືໂລດໄດ໋ບາດ. ມາ ໃສ່ເລີຍນະບັດ ເຂົ້ານີ້ໄວ້ນີ້ແຫຼະເນາະ ໄວ້ນີ້ ບັງກັນ ບໍ່ບັງເນາະ ຈົກເອົາກໍໄດ້. ຕົວນີ້ເຂົ້າມາບາດ ຈັດແຈງກ່ອນພີ່ນ້ອງເອີຍ ສອງຄົນນະພີ່ນ້ອງເນາະ ເຊ ເຈົ້າ ໄວ້ກ່ອນເພິ່ນ ເອົາ ຈັ່ງໃດກໍກາບທັກທາຍສະບາຍດີເດີພີ່ນ້ອງເອີຍເນາະ ທັກທາຍສະບາຍດີຍາມຄ່ອຍຄ່ຳລົງແລງເນາະພີ່ນ້ອງເນາະ ມາກິນເຂົ້າແລງນຳກັນພີ່ນ້ອງເອີຍ ມື້ນີ້ ປິ່ນເປັດສະຫວັນພີ່ນ້ອງເອີຍເນາະ ພໍດີໄປທາງສະຫວັນແລ້ວຊື້ປິ່ນເປັດມາກິນ ໂຕລະ 110,000 ບໍ່ຕົກຮອດໂຕ 200 ຊ້ຳພີ່ນ້ອງ 100 ກວ່າບາດ ໄປລົງມືອ້າຍເມກ ມາກິນນຳກັນພີ່ນ້ອງເອີຍ ນີ້ ວ່າຊິບໍ່ກິນເຂົ້າໜຽວແລ້ວ ຟາດເຂົ້າໜຽວຄືເກົ່າບາດ. ອັນນີ້ລາບເປັດພີ່ນ້ອງ ມາເດີພີ່ນ້ອງເດີ ຄຳໃຫຍ່ໆ ເນາະ ກິນເຂົ້າ ບັນຍາກາດແຄມທາງພີ່ນ້ອງເນາະ. ແມ່ນຫຍັງ ກິນເລີຍບໍ່? ກັນນະ ກັນນະ. ມາພີ່ນ້ອງ ຕໍ່ ຄືນີ້ມັນເດ້ງ ໃສ່ແຕ່ຫູເມືອ ເບິ່ງນະ ໄດ້ກະເພາະບໍ່ເຊົາຈັກເທື່ອບໍ່? ມາເດີພີ່ນ້ອງເດີ ຍ່ອຍ ເຄັມໜ້ອຍໜຶ່ງເດີ. ແຊບ ແຊບ. ແຕ່ວ່າກົ້ນມັນນະ ປິ່ນເປັດຕົວນີ້. ເອົາກິນຖ້າເດີ ໄປເຄຍກັນ ເນາະ. ມາພີ່ນ້ອງເນາະ ດີມື້ນີ້ກະມາແຕ່ວຽກ ເລີຍນັດກັນກິນເຂົ້າເນາະ ແວະຊື້ອັນເປັດ ນ້ອງນິວກະເພິ່ນຕຽມອັນນີ້ຖ້າເນາະ. ດົນໆລະບໍ່ໄດ້ມາເຮືອນນ້ອງນິວກະ. ເຂົາຊິງົງແລ້ວວ່າພາກັນເຮັດຫຍັງບໍ່ນີ້ ເຂົາຊິວ່າ ກິນເຂົ້າຫຼືເຮັດຫຍັງ ເຂົາຊິວ່າ. ເປັນຫຍັງເນາະ. ແຕ່ກໍບໍ່ປານໃດດອກ ຊຸມື້ນີ້ເພິ່ນຮູ້ລະ ໂຊຊຽວເນາະ. ຄະແນນສະໄໝຕຽງເຮັດໃໝ່ໆ ໂອ້ ເຂົາເປັນບ້າແລ້ວ ເວົ້າຜູ້ດຽວ. ແຕ່ກີ້ຄົນລະອາຍ. ຕັ້ງກ້ອງນັ່ງເວົ້າຜູ້ດຽວ ເຂົາວ່າເປັນບ້າ ເຂົາວ່າ ປະມານນັ້ນ. ທຸກມື້ນີ້ກໍມີຄືກັນ ບາງຄົນກໍຫົວຂວັນ. ແມ່ນ. ຫຼາຍເຕີບ. ຫຼາຍເນາະ ເປັດກໍໄດ້. ເສຍແຕ່ມັນບໍ່ຮ້ອນ. ແນວມີໄຟກໍຊິອຸ່ນໄດ້ຢູ່ ບໍ່ມີໄຟ. ເອົາໄດ້ໄປນະ ຢຸດ. ສອງຄົນພີ່ນ້ອງເອີຍ. ເກົ່າ. ກໍຊິກິນຢູ່ເຮືອນນ້ອງໂບກະ ກິນໄດ້ພີ່ນ້ອງ. ພໍດີວ່າບັດນີ້ກັບມາແຕ່ວຽກ ໄປແວະເຮືອນນ້ອງໂບໜ້ອຍໜຶ່ງ ແລ້ວກໍມາ ແລ້ວມີວຽກໜ້ອຍໜຶ່ງ ກໍເລີຍບໍ່ໄດ້ແວະກິນນຳໝູ່ເພິ່ນ ເລີຍມາພີ້ເລີຍ. ເພິ່ນກໍຊຸມແຊວຢູ່ຕະຫຼອດເນາະ. ແມ່ນ. ເລີກວຽກເລີກງານຍາມແລງກໍເອີ້ນໄປກິນເຂົ້າຢູ່. ແມ່ນ. ກາງມື້ ທັກຫາຄູ່ມື້ ຊວນໄປກິນເຂົ້າຢູ່ເຮືອນພີ່ນ້ອງ. ລູກພີ່ຈະຂ້າມມາແລ້ວບໍ່ເນາະ ແຕ່ມຸກເນາະ. ບໍ່ຂ້າມບໍ່ ເດັກນະ. ມາແລ້ວພີ່ນ້ອງເອີຍ ກິນເຂົ້ານຳກັນ. ນຳໄປເບິ່ງກາງຄືນກໍຂໍໂທດນຳເດີພີ່ນ້ອງເອີຍ. ເຫິງນະພີ່ນ້ອງ ລາຄາຖືກຢູ່ ແຕ່ວ່າເຫິງເພື່ອຊິໄດ້ກິນ ເພາະວ່າມັນບໍ່ມີຂາຍຕະຫຼອດນະ. ແບບວ່າໃນເຊໂນເຮົາບໍ່ມີເລີຍ. ເລີ່ມມາແລ້ວສະໝຸນບັດ ມາ ກອງໄວ້ກໍໄດ້ ຢ້ານມາຫຼາຍ. ມັນຊິເຫຼືອງເນາະ. ໂດຍ. ມັນຊິຊິນກັບແບບນີ້. ມາແລ້ວກໍມີຫຍັງຊິກິນລົດມາແລ້ວ. ຕ້ອງຕັດພີ່ນ້ອງ ຕັດດຸຕັດດັນນີ້ ເລີ່ມແລ້ວນະພີ່ນ້ອງເນາະ ເລີ່ມຊິໄດ້ເຄື່ອງໃໝ່ດີລະ. ມັກເດັດອອກ. ໂອ້ຍ ບໍ່ນີ້ອ້າຍ. ໂອ້ຍ ກໍໄດ້. ຫຶ? ເຂົ້າຂົ້ວ ເຂົ້າຂົ້ວກັບໝາກເຜັດ. ໝາກເຜັດເຈົ້າກິນບໍ່ໄດ້. ບໍ່ ເຈົ້າໂຮຍກ່ອນຈະກິນນະ. ແຊບຢູ່ໃດ໋ ຫອມ. ມາເດີພີ່ນ້ອງເດີເນາະ. ມັນຫອມເພາະເຂົ້າຂົ້ວ. ເອົາມາເຂົ້າ. ຊ່ວງນີ້ກິນເຂົ້າແຊບ. ໂດຍ. ນ້ຳໜັກກໍຂຶ້ນແລ້ວ. ຈັກໂລລະ? ຕອນນີ້ປະມານ 56. ເມື່ອກີ້ 53. ຂຶ້ນສາມເລີຍບໍ່? 3 ໂລລະ. ເຮົາກໍ 60 ນະ 60 ນີ້ພໍແລ້ວ. 60 ນີ້ພໍແລ້ວເນາະ. ແມ່ນ ເພາະວ່າເຮົາໂຕບໍ່ສູງເດ້. ໂດຍ. ບາດນີ້ນີ້ກໍຊິເອົາ 60 ພີ່ນ້ອງເນາະ ແຕ່ອັນນີ້ບໍ່ໄຫວແລ້ວ ຈ່ອຍໂພດ. ແມ່ນເນາະ. ກິນຍາກພີ່ນ້ອງ ມັນແໜ້ນນະ ມັນຄ່ອຍໆລົງ. ຢ້ານໄສ້ມັນຕີບຢູ່ເບິ່ງ. ເລີຍຊິກືນລົງຮອດມາ. ແມ່ນ ແນວວ່າໄສ້ຕີບ ນ້ຳກະຕິດໄດ໋ ນ້ຳກະຕິດ ເຂົາຢ້ານມັນມີສານ ບໍ່ແມ່ນສານ ແບບມັນໜຽວໆຫັ້ນນະ ມາເຄືອບໄສ້ເຮົານີ້. ໄປພີ່ນ້ອງເອີຍເນາະ ທາງບ່າວນິວຊິຂໍໂຕກິນເຂົ້າມັນແລ້ວກ່ອນ ຈັ່ງວ່າກັນເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍໂຕລ່ຳລາແລ້ວ ບາຍບາຍ ຢູ່ດີມີແຮງພີ່ນ້ອງເອີຍເນາະ ເຂົ້າຢູ່ນັ້ນກ່ອນ.